ປ້າ ພໍ່ແມ່ພີ່ນ້ອງ ຄົນຂະເໝນຄືໃຈຊົ່ວ ຊົ່ວອຳມະຫິດ ຈົນແທບນ້ອງເດຍຊິເອີ່ຍຄຳໃດມາເວົ້າບໍ່ໄດ້. ນີ້ແຫຼະເຂົາວ່າ ຕາຍ ຮູບສົມເດັດພະເຈົ້າຢູ່ຫົວ ແຕ່ຂະເໝນ ທັງໆທີ່ມາເຮັດງານຢູ່ໃນປະເທດໄທ ທັງໆທີ່ອາໄສເຂົ້າໝໍ້ແລງແກງຮ້ອນຂອງປະເທດໄທ ແຕ່ແຮງງານຂະເໝນຄືມີຈິດໃຈຫຍາບຊ້າ ຈິດໃຈທີ່ຊົ່ວ ຈິດໃຈທີ່ອຳມະຫິດ ຈິດໃຈທີ່ໜ້າໃຫ້ອະໄພບໍ່ໄດ້. ນ້ອງເດຍເຖິງຊິເປັນຄົນລາວ ແຕ່ນ້ອງເດຍຢາກນ້ຳຕາແທບໄຫຼແທນພໍ່ແມ່ພີ່ນ້ອງຝັ່ງໄທ. ເພາະຫຍັງ? ເພາະວ່ານ້ອງເດຍກະອາໄສໝໍ້ເຂົ້າຈາກຄົນໄທ. ຈັ່ງໃດຈັ່ງວ່ານ້ອງເດຍອາໄສໝໍ້ເຂົ້າຈາກຄົນໄທ? ສິ່ງທີໜຶ່ງ ນ້ອງເດຍສຳນຶກບຸນຄຸນຄົນໄທ ກໍຄືການທີ່ນ້ອງເດຍບໍ່ມີວຽກເຮັດງານທຳ ຄົນໄທເພິ່ນກໍຮັບ. ແລ້ວຂໍ້ທີສອງ ນ້ອງເດຍເຮັດຢູທູບ ນ້ອງເດຍອາໄສແຕ່ທາງນີ້ຫາກິນ ກະຍັງມີແຕ່ຄົນໄທທີ່ເພິ່ນມາເບິ່ງໃຫ້. ບາງທີເພິ່ນກະຊ່ວຍເຫຼືອນ້ອງເດຍ. ນ້ອງເດຍເປັນຄົນລາວ ແຕ່ຮັກປະເທດໄທ. ແຕ່ຢາກບອກວ່າ ຄົນຂະເໝນຄືໃຈດຳອຳມະຫິດ ຊົ່ວແທ້ ພໍ່ແມ່ພີ່ນ້ອງ ເຮັດແບບນີ້ໄດ້ຈັ່ງໃດ? ທັງໆທີ່ຕົນເອງເຮັດງານໃນປະເທດໄທ ແລ້ວຍັງບອກວ່າເຮັດແບບນີ້ກັບເງິນບາດໄທ ແຕ່ຍັງໄດ້ໄປຂາຍຂອງປົກກະຕິ. FC ຄິດວ່າຄົນຜູ້ນີ້ ສອງຄົນຜູ້ນີ້ ທັງຜູ້ຍິງຜູ້ຊາຍ ຄວນເກັບໄວ້ບໍ່? ນ້ອງເດຍຄິດວ່າເຂົາຄືແບບ ຈິດໃຈເຂົານະ ເປັນມະນຸດມະນາຢູ່ບໍ່ ທີ່ເຮັດແບບນີ້? ຂ້າພະເຈົ້າຢູ່ຫົວທີ່ເຮົາບູຊານັບຖືທຸກຄົນທີ່ເພິ່ນ ທີ່ເຮົາບໍ່ມີສິ່ງຂອງທີ່ຢາກໄດ້ເກືອແປ້ງນົວ ກໍຈັບເພິ່ນໄປ ເງິນເພິ່ນ ມີຮູບເພິ່ນໄປຊື້ສິ່ງຊື້ຂອງກໍໄດ້ ສິ່ງທີ່ເຮົາຂາດແຄນມາ ບໍ່ມີເຂົ້າກິນ ເພິ່ນກໍເປັນຄົນຊ່ວຍອູດຊູເຮົາ. ເພິ່ນກໍຊຸກຍູ້ເຮົາທຸກຢ່າງ. ຖ້າບໍ່ມີເພິ່ນ ເຮົາຊິມີມື້ນີ້ບໍ່? ແລ້ວແຮງງານຂະເໝນຄືໃຈດຳແທ້ ພໍ່ແມ່ພີ່ນ້ອງ. ນ້ອງເດຍເຫັນແລ້ວ ນ້ອງເດຍເຫຼືອໃຈແຮງອີ່ຫຼີ. ປ້າ ນ້ອງເດຍເມື່ອຍຂຶ້ນມາຈາກເຮັດວຽກ ນ້ອງເດຍເຫັນຄລິບນີ້ ອົດໃຈບໍ່ໄດ້ອີ່ຫຼີ. ແລ້ວນ້ອງເດຍຈະພາພໍ່ແມ່ພີ່ນ້ອງ FC ໄປເບິ່ງອີກ. ກ່ອນອື່ນນ້ອງເດຍກໍຕ້ອງກາບຂໍອະນຸຍາດ ທາງຊ່ອງນ້ອງນາພາທົວເດີ ທີ່ນ້ອງເດຍເອົານຳຄລິບນີ້ມາຣີແອັກຊັນຕໍ່. ເຖິງນ້ອງເດຍຈະເປັນຄົນລາວ ແຕ່ນ້ອງເດຍຮັກປະເທດໄທ ຮັກປະເທດລາວເຊັ່ນກັນ. ສັນຍາວ່າຈະຮັກຕະຫຼອດໄປ. ກ່ອນອື່ນ ຖ້າເກີດວ່ານ້ອງເດຍເວົ້າຜິດປະການໃດ ນ້ອງເດຍກໍກາບຂໍໂທດຂໍອະໄພນຳຫຼາຍໆເດີ ພີ່ໆ FC. ແຕ່ວ່ານ້ອງເດຍອົດບໍ່ໄດ້ກັບຜູ້ຊາຍ ກັບຜູ້ຍິງຄົນນີ້ ທີ່ທຳແບບນີ້ກັບເງິນບາດໄທ ຄິດໄດ້ຈັ່ງໃດ? ແບບທັງໆທີ່ເຮັດງານຢູ່ບ້ານເພິ່ນ ອາໄສເຂົ້າໝໍ້ແລງແກງຮ້ອນບ້ານເພິ່ນກິນ ແຕ່ມີນິໄສຊົ່ວສາບຍິ່ງກວ່າສັດເດຍລະສານ. ນ້ອງເດຍຊິວ່າຈັ່ງຊີ້ລະ ພໍ່ແມ່ພີ່ນ້ອງ. ປາ ຕອນນີ້ນ້ອງເດຍຈະພາພໍ່ແມ່ພີ່ນ້ອງໄປຮັບຊົມອີກເນາະ ພໍ່ແມ່ພີ່ນ້ອງ ເພາະວ່າເຫັນແລ້ວແບບ ໂອ້ ໃຈແບບຊົ່ວແຮງ. FC ຄິດວ່າຄົນແບບນີ້ຄວນເກັບໄວ້ຢູ່ບໍ່? ປ້າ ຍັງມີຫົວໃຈຢູ່ບໍ່? ແຮງ ພໍ່ແມ່ພີ່ນ້ອງ.